ເອົາ ທຸກຄົນ ຕອນນີ້ຂ້ອຍກໍໄດ້ກັບມາຊື້ສັງກະສີໃໝ່ແລ້ວທຸກຄົນເອີຍ. ຊື້ມາແຜ່ນໜຶ່ງ ບາດນີ້ພໍເລີຍບາດນີ້. ກາບທັກທາຍສະບາຍດີທຸກຄົນ ສະບາຍດີເຊົ້າວັນໃໝ່ທຸກຄົນ. ມື້ນີ້ກໍຕອນເຊົ້າໆ ກໍກັບມາຊື້ສັງກະສີ ແລ້ວກໍໄປມຸງຫ້ອງນ້ຳໃຫ້ນ້ອງເພິ່ນໃຫ້ມັນແລ້ວທຸກຄົນ. ເພາະວ່າມື້ວານນີ້ມັນບໍ່ພໍແຜ່ນໜຶ່ງທຸກຄົນ ຂ້ອຍກໍເລີຍກັບມາ ມື້ນີ້ກໍມາຊື້ຢູ່ໃນເມືອງ. ເພາະວ່າຈາກເມືອງໄປຫາບ້ານນ້ອງນີ້ກໍ 15 ກິໂລທຸກຄົນເອີຍ ກໍຖືວ່າເອົາເລື່ອງຄືກັນ. ມື້ນີ້ຂ້ອຍກໍເລີຍກັບມາຊື້ ແລ້ວກໍໄປມຸງໃຫ້ມັນແລ້ວແຕ່ເຊົ້າໆເລີຍ. ຕອນນີ້ປະມານຢູ່ 8 ໂມງກວ່າໆທຸກຄົນ. ຈັ່ງໃດກໍໄປຕິດຕາມຮັບຊົມນຳກັນທຸກຄົນ. ເພາະວ່າມັນເປັນຄວາມຜິດພາດຂອງບ່າວໄຊທີ່ຊື້ແບບບໍ່ໄດ້ນັບຫັ້ນນະ ປະເມີນຄິດວ່າຫົກແຜ່ນ ແຕ່ຈິງມັນເປັນເຈັດແຜ່ນທຸກຄົນ. ກໍເລີຍກັບມາຊື້ໃໝ່ອີກມື້ນີ້. ໄປທຸກຄົນ ດຽວບ່າວໄຊກໍບໍ່ເວົ້າຫຼາຍຢາຍຫ່າງ ຊິໄປມຸງໃຫ້ມັນແລ້ວທຸກຄົນ. ນີ້ກໍຊິຮອດບ້ານນ້ອງເພິ່ນແລ້ວທຸກຄົນ. ເຮົາມາແຕ່ເຊົ້າເລີຍມື້ນີ້ ເພາະວ່າຊິມາແກ້ງານ ເນື່ອງຈາກວ່າມັນບໍ່ແລ້ວ ກໍເລີຍຢາກໃຫ້ມັນແລ້ວ. ທາງກໍບໍ່ຄ່ອຍເປື້ອນປານໃດມື້ນີ້ນະ ເພາະວ່າຝົນບໍ່ຕົກ. ນີ້ຮອດບ້ານແລ້ວ. ບ້ານນາປອດ. ຮອດແລ້ວທຸກຄົນ. ໄດ້ອອກນາບໍ່? ທຸກຄົນ ຕອນນີ້ຮອດບ້ານນ້ອງແລ້ວທຸກຄົນເດີ. ດຽວເຮົາ ນີ້ກໍຈະເປັນ FC ບອກໃຫ້ບ່າວໄຊຊື້ຢ່າງລະໂລ. ເງິນເຫຼືອຊື້ສັງກະສີ ຂ້ອຍກະຊິໄປຊື້ຂະໜົມນຳ ແລ້ວກະສ່ວນທີ່ເຫຼືອດຽວຊິເອົາເປັນເງິນສົດ. ເອົາລະຂະໜົມ. ຄົນ ບ່າວໄຊຊິເອົາສັງກະສີລົງກ່ອນ. ກັບມາແກງ ສຳເລັດແລ້ວບັດນີ້ທຸກຄົນເອີຍ. ຂອບໃຈຫຼາຍໆເດີທຸກຄົນເດີ ທີ່ໃຫ້ກຳລັງໃຈບ່າວໄຊ ຄົນດຽວກໍລຸຍ. ສຳເລັດແລ້ວມື້ນີ້. ເອີຍ ເອົາ ທຸກຄົນ ດຽວເຮົາກໍຊິຂຶ້ນໄປເລີຍ. ໂອ້ ແດດຄືເກົ່າເລີຍ. ຕ້ອງໄດ້ສີກເດີທຸກຄົນ ຕິດເສົາອະ ມັນຕິດເສົາອະທຸກຄົນ. ໂອ້ໂຫ ນີ້ມັນຕິດເສົາ ຕ້ອງໄດ້ສີກອອກ. ດຽວກໍສີກອອກກ່ອນທຸກຄົນ. ອ້າວ ທຸກຄົນ ຕອນນີ້ແລ້ວແລ້ວ ບັດນີ້ ເຈົ້າທີ່ເປັນທີ່ຮຽບຮ້ອຍແລ້ວ ກໍຄືຈົບງານ ປິດງານໃນ 2 ມື້. ໂອ້ຍ ທຸກຄົນເອີຍ ບໍ່ໃສ່ກໍວ່າວຸ່ນເລີຍ. ມື້ນີ້ກໍເລີຍມາແຕ່ເຊົ້າ ມາມຸງໃຫ້ມັນແລ້ວ ດຽວບໍ່ໃສ່ກໍຊິໄດ້ເດີນທາງໄປຕໍ່ທຸກຄົນ. ສະບາຍດີລະ. ສະບາຍດີ. ນີ້ມາພໍ້ກັນຄືເກົ່າມື້ນີ້ ແລ້ວແລ້ວເດີບັດນີ້ ແລ້ວແລ້ວທີ່ມຸງອະ ແຕ່ບໍ່ຮູ້ວ່າໃຊ້ໄດ້ຫຼືໃຊ້ດີຫຼືໃຊ້ບໍ່ດີຫັ້ນນະ ເພາະວ່າອ້າຍກໍຄັ້ງແລກໃນຊີວິດຄືກັນທີ່ມຸງສັງກະສີໃຫ້ນະ ເພາະວ່າບໍ່ຄ່ອຍໄດ້ເຮັດດອກ ແລ້ວກໍບໍ່ຄ່ອຍໄດ້ມຸງ ແຕ່ວ່າແບບທີ່ເຄີຍເຫັນ ເຄີຍເຫັນເຂົາເຈົ້າມຸງຫັ້ນນະ ແຕ່ບໍ່ຮູ້ວ່າມັນດີຫຼືມັນບໍ່ດີຫັ້ນແຫຼະ. ເປັນໃດ ກິນເຂົ້າກິນນ້ຳແລ້ວບໍ່ລະມື້ນີ້? ຍັງ. ຍັງ. ຊິໄປທາງເລີບັດນີ້ ອອກນາບໍ່? ອັນນີ້ກໍຄືຂະໜົມ ແລ້ວກໍຢາງລະໂລເງາະກັບສົ້ມທີ່ອ້າຍເພິ່ນບອກໃຫ້ຊື້ໄປໃຫ້. ເຫັນອ້າຍເພິ່ນບອກວ່າຢ້ານວ່າເຈົ້າຊິຢາກກິນ ແລ້ວກໍມີຂະໜົມນຳ ກະລວມໆແລ້ວກໍປະມານແສນປາຍທຸກຄົນເອີຍ. ແລ້ວກໍສັງກະສີແດ່ ສັງກະສີແຜ່ນໜຶ່ງ ແລ້ວທີ່ເຫຼືອດຽວບ່າວໄຊກໍຊິເອົາເປັນເງິນສົດໃຫ້ນ້ອງ. ອ້າວ ອັນນີ້ກໍຄືເງິນເຫຼືອຊື້ສັງກະສີກັບຊື້ຂະໜົມເດີລະເດີ. ໂດຍ ຂອບໃຈ. ຂອບໃຈອ້າຍເພິ່ນແດ່. ຂອບໃຈເດີອ້າຍ. ເອົາໄວ້ເຕີມເນັດເຕີມເບີເດີ. ໂດຍ. ໃຫ້ເພິ່ນຢູ່ດີມີແຮງແດ່ລະ ອວຍພອນໃຫ້ເພິ່ນແດ່ ໃຫ້ໝານໆ. ຄືຫາເງິນເກັ່ງ ຄືໝານໆ ຊິຂ້ອຍໄດ້ເທົ່າໃດກະຄືກັບຄືນເປັນຮ້ອຍເທົ່າພັນເທົ່າພຸ້ນເດີ. ໂດຍ ກະຂໍໃຫ້ສຸຂະພາບແຂງແຮງເນາະ ຢ່າເຈັບຢ່າໄຂ້ ຂໍໃຫ້ລາບລື່ນໜ້າທີ່ການງານທຸກຄົນເດີ. ຂໍໃຫ້ອ້າຍເພິ່ນເຮັງໆປັງໆເດີ ອ້າຍເດີ ຢູ່ດີມີແຮງ ລ່ຳລວຍເງິນທອງ ຫຼັ່ງໄຫຼເຂົ້າມາ ໃຫ້ໄດ້ກັບຄືນຮ້ອຍເທົ່າພັນເທົ່າເນາະ. ມື້ນີ້ເຮົາກໍມາປິດງານ ມື້ວານນີ້ສັງກະສີບໍ່ພໍ. ຊິໄປຈັກໂມງອັນນັ້ນນະ? ໄປເຮັດຫຍັງ? ໄປແຊມບໍ່? ແມ່ນ ແຊມ. ໂອ້ ໄປລ້ຽງງົວນຳ ລ້ຽງຄວາຍນຳ ເຫັນຈູງຄວາຍຢູ່. ລ້ຽງງົວລ້ຽງຄວາຍ. ໂອ້ ຄວາຍຈັກໂຕລະ? ຄວາຍສາມໂຕ. ງົວເດ້? ໂອ້ ຫົກໂຕ. ໝູນຳ? ແມ່ນ ໝູມາບ້ານ. ອໍ ມາບ້ານເນາະ. ເປັດໄກ່ຢູ່ນາເບິດ? ມີແຕ່ໄກ່ກັບຫ່ານຢູ່ນາ. ໂອ້ ຈະພໍບໍ່ເຫັນຫ່ານເນາະ. ຄືເຮືອນນ້ອງນີ້ລ້ຽງຫຼາຍອັນຫຼາຍແນວ ພໍໄດ້ຂາຍໄປ ນັ້ນນະ ຊື້ຂະໜົມໄປໂຮງຮຽນ. ຄືເຮົາກໍຊື້ຂະໜົມທຸກຄົນ ນີ້ ອ້າຍເພິ່ນບອກໃຫ້ຊື້ ແລ້ວກໍມີໝາກສົ້ມ ແລ້ວກໍໝາກເງາະ ແພງເນາະຢູ່ພີ້ເນາະ ຂາຍໂລໜຶ່ງ ໜ້າຈະປະມານບໍ່ຮອດ 20 ລູກມັ້ງ ຖ້າທີ່ຂ້ອຍນັບ ໜ້າຈະ 20 ລູກນະ. ແລ້ວກໍລູກກໍ ແຕ່ສົ້ມນະບໍ່ຮູ້ວ່າຫວານຫຼືບໍ່ຫວານ ພູເຂົາໄຜ່ຫວານ ຫວານຈຽບ ແຕ່ບໍ່ຮູ້ວ່າຊິຫວານຫຼືບໍ່ຫວານ ໜ້າຈະແບບ ສົ້ມກໍບໍ່ແມ່ນສົ້ມ ຫວານກໍບໍ່ແມ່ນຫວານ ຈັກອີ່ຫຍັງເລີຍ. ແຕ່ເຈົ້າຂອງຮ້ານບອກວ່າຫວານ ບອກວ່າ. ບ່າວໄຊກໍມາແຕ່ເຊົ້າໆ ທຸກຄົນ ເພາະວ່າບ່າວໄຊກໍຊິໄປບ້ານນ້ອງເດີນຈັກໜ້ອຍ ໄປຈັດງານວັນເກີດ ຖ້າເບິ່ງຖ້າຊົມນຳກັນທຸກຄົນ ງານວັນເກີດບ້ານນ້ອງເດີນມື້ແລງ ອະລັງການງານສ້າງ. ບ່າວໄຊກໍບໍ່ເຄີຍໄປຈັກເທື່ອທຸກຄົນເດີ ມີອ້າຍໃຫຍ່ໃຈດີຈາກຝັ່ງໄທ ຫຼືວ່າ FC ບອກໃຫ້ບ່າວໄຊໄປຮ່ວມງານວັນເກີດເຂົາ ບ່າວໄຊກໍຈັດໃຫ້ຕາມຂໍ ວ່າຈະເປັນແນວເລີມື້ແລງນີ້ເນາະ. ວັນເກີດເຈົ້າເດ້ຊະ? ກາຍແລ້ວ ກາຍແລ້ວ. ໄດ້ບໍ່ເຄ້ກນະ? ໄດ້ກະເອື້ອຍຊື້. ອໍ ແລ້ວບໍ່ໂທບອກອ້າຍເຖີ ໂທບອກອ້າຍດຽວ ອະລັງການງານສ້າງ. ປີໜ້າເນາະ ວັນທີເທົ່າໃດ? ວັນເກີດ ວັນທີ 6 ເດືອນ 4. ໂອ້ ສະແດງວ່າຫຼັງສົງການພຸ້ນແຫຼະ ຫຼັງສົງການຫຼືກ່ອນ? ຫຼັງ ຫຼັງສົງການບໍ? ປີໜ້າ ປີໜ້າຢ່າລືມບອກອ້າຍ ຄັນບອກນະອົດ ຕ້ອງບອກລ່ວງໜ້າເດ້. ຄັນບອກລ່ວງໜ້ານີ້ອະລັງການງານສ້າງ ຊິໃຫ້ FC ແບບຈັດໜັກຈັດເຕັມເລີຍ ບໍ່ວ່າຈະໝູກະທະເນາະ ແບບເຕັມລະບົບອະ. ເຄ້ກນີ້ຈັກມາແຕ່ທາງໃດແດ່ ຄັນຊິມີໄດ໋ ເວົ້າເຜື່ອລ່ວງໜ້າ. ທຸກຄົນ ມື້ນີ້ກໍເປັນມື້ໜຶ່ງທີ່ບ່າວໄຊມາມຸງໃຫ້ນ້ອງເພິ່ນ ບັດນີ້ສະບາຍແລ້ວ ຄືຊິບໍ່ປຽກດອກ. ແຕ່ວ່າຂ້ອຍກໍບໍ່ຮູ້ຄືກັນວ່າມັນດີຫຼືມັນບໍ່ດີ ຂ້ອຍມຸງ ເພາະວ່າຂ້ອຍກໍບໍ່ຄ່ອຍໄດ້ມຸງຄືກັນ ຄັ້ງແລກໃນຊີວິດອີ່ຫຼີ. ເພາະວ່າປົກກະຕິຂ້ອຍກໍໄປເຮັດງານຢູ່ໄທເນາະ ກໍປີນີ້ແຫຼະຂ້ອຍມາຢູ່ລາວເດ້ ທີ່ຈິງກໍມາຖ່າຍຄລິບແລ້ວກໍກັບໄປເຮັດງານ ກັບມາຖ່າຍຄລິບແລ້ວກໍກັບໄປເຮັດງານ ແຕ່ວ່າອັນນີ້ປະມານ 2 ເດືອນແລ້ວຢູ່ລາວທີ່ຍັງບໍ່ໄດ້ກັບໄທຢູ່. ຖ້າຫາກວ່າ FC ຄົນໃດທີ່ຍັງຢາກໃຫ້ບ່າວໄຊຢູ່ລາວກໍຄອມເມັນມາບອກເດີ. FC ບາງ FC ກໍຖາມວ່າມື້ໃດບ່າວໄຊຊິກັບໄທ ຫຼາຍຄົນຢູ່ວ່າຄືບໍ່ກັບໄທແລ້ວ ເປັນແນວເລີ ຢາກຢູ່ລາວແລ້ວບໍ່? ກໍຍັງຊິກັບຢູ່ທຸກຄົນ ແຕ່ກໍຍັງຄາວຽກຄາງານ. ດຽວຖ້າມື້ໃດກັບກໍຊິບອກທຸກຄົນດອກວ່າຊິກັບ ແຕ່ວ່າເດືອນນີ້ອາດຈະບໍ່ໄດ້ກັບດອກ ໜ້າຈະເປັນເດືອນຮື ຫຼືວ່າເດືອນໜ້າອີກ ບາງເທື່ອ ຫຼືວ່າບໍ່ໄດ້ກັບກໍດຽວຊິບອກ ອັນນ່າ ໃຫ້ FC ຊາບດອກທຸກຄົນເອີຍ ເພາະວ່າບ່າວໄຊກໍຄາວຽກຄາງານແດ່ຊ່ວງນີ້. ກໍຫຼາຍຄົນຖາມວ່າຄືບໍ່ກັບໄທແລ້ວ ເປັນຈັ່ງໃດ? ກໍຢາກກັບໄປຊື້ຂອງຊື້ຫຍັງນີ້ແຫຼະ ແຕ່ວ່າກໍຢາກຖ່າຍຄລິບໃຫ້ທຸກຄົນໄດ້ຊົມນຳ. ຖ້າຫາກວ່າຜູ້ໃດບໍ່ຢາກໃຫ້ບ່າວໄຊຖ່າຍຄລິບກໍກັບໂລດ ມື້ອື່ນນີ້. ທຸກຄົນ ເວົ້າຫຍອກເດີທຸກຄົນເດີ ບ່າວໄຊກໍສູ້ຖ່າຍຄລິບນຳ ເຮັດງານນຳ ເພື່ອຄວາມຢູ່ລອດບ້ານເຮົາເນາະ. ຄັນມາຢູ່ດົນມັນກໍບໍ່ມີເງິນເດ້ ຫາເງິນໄດ້ເນາະ ໄປຮັບຈ້າງດຳນານີ້ບໍ່ໄຫວເດີ. ວັນເທົ່າໃດຢູ່ພີ້ນະ? 150,000 180,000. ອໍ 150,000 ໝົດມື້ເລີຍເນາະ. ປາດ ທຸກຄົນເອີຍ ຈະໃຫ້ບ່າວໄຊໄປຮັບຈ້າງດຳນາມັນກໍບໍ່ໄຫວ. ຖ້າບ່າວໄຊກັບມື້ໃດ ບ່າວໄຊຊິບອກເດີ FC ທຸກຄົນເດີ. ຫຼາຍຄົນຖາມເລີຍວ່າ ຄືບໍ່ເຫັນກັບໄທແລ້ວ ບໍ່ກັບແລ້ວບໍ່? ກໍຍັງກັບຢູ່ ກໍຄິດຮອດຄິດເຖິງຢູ່. ສຳລັບ ບໍ່ວ່າບ່າວໄຊກໍເຄີຍຢູ່ຝັ່ງນັ້ນ ກໍຈົນວ່າຈົນໃຫຍ່ຢູ່ພຸ້ນເລີຍກໍວ່າໄດ້ 10 ກວ່າປີ ໄປຕັ້ງແຕ່ຮຽນ ແລ້ວກໍບໍ່ໄດ້ມາລາວເລີຍ ຫາກໍມາແບບ ມາຖ່າຍຄລິບ ແລ້ວກໍກັບໄປຢູ່ໄທ ໄປຖ່າຍຄລິບ ແລ້ວກໍໄປຢູ່ໄທແບບນີ້. ແຕ່ອັນນີ້ໜ້າຈະ 2 ເດືອນ 3 ເດືອນນັ້ນແຫຼະ ທີ່ຍັງບໍ່ໄດ້ກັບ ມາຕັ້ງແຕ່ສົງການຈັກເດືອນແລ້ວນີ້ນະ ຖືວ່າດົນເຕີບ ດົນເຕີບແລ້ວທຸກຄົນນະ. ເຂົາກໍຄິດຮອດ ຂ້ອຍກໍຄິດຮອດທຸກຄົນຄືກັນແຫຼະ ຢາກກັບຄືກັນທຸກຄົນ ແຕ່ກໍເວົ້າງ່າຍໆວ່າຂ້ອຍບໍ່ມີຄ່າລົດແລ້ວດຽວນີ້ ຢາກໄປທ່ຽວບິກຊີແລ້ວທຸກຄົນນະ. ຖືຜູ້ໃດໃຈດີຊື້ KFC ໃຫ້ບ່າວໄຊກິນນະ ຢູ່ພີ້ແພງໆ ອັນແຄ່ເບີເກີຊື້ກໍແສນປາຍເລີຍ. ເຄີຍກິນບໍ່? ແພງທຸກຄົນເດີ ຢູ່ລາວນະ ແຕ່ເບີເກີຊື້ ອັນ ເຂົາເອີ້ນໄຂ່ຫຍັງ ໄຂ່ຟອງບໍ ອະໄລສັກຢ່າງນັ້ນກໍແພງທຸກຄົນນະ. ບໍ່ຄືຢູ່ພຸ້ນ ຢູ່ພຸ້ນ 199 ກໍໄດ້ກິນແຫຼະ ຢູ່ພີ້ບໍ່ໄດ້ກິນທຸກຄົນ. 199 ກິນຄົນດຽວນີ້ເຫຼືອຢູ່ພຸ້ນ ຢູ່ພີ້ບໍ່ອີ່ມຊ້ຳ ແພງເນາະ. ຢູ່ແຖວບ້ານເຮົາຍັງບໍ່ມີເນາະ ມີແຕ່ຢູ່ເຊໂນ ເຊໂນປີ້ງໄກ່ໃຫຍ່ກໍມີ ມີຫຼາຍອັນຫຼາຍແນວ. ເຄີຍໄປເນາະ? ເຄີຍໄປເນາະ ໄປສະຫວັນພຸ້ນແຫຼະເນາະ. ໄປຊື້ຫຍັງຮອດສະຫວັນ? ຊື້ທອງບໍ່? ເອົາ ທຸກຄົນ ຄລິບນີ້ບ່າວໄຊກໍຊິປິດພຽງສ່ຳນີ້ ເພາະວ່ານ້ອງເພິ່ນ ອີແມ່ເຈົ້າເຮັດຫຍັງ? ເອີຍ ບໍ່ຢາກຫຍຸ້ງ ບໍ່ຢາກໝົດ. ອີແມ່ເຈົ້າໜຶ້ງເຂົ້າບໍ່? ອໍ ທອດໄຂ່ ໂອ້ ຫວານ ຊົມພູເຂົາໄຟ. ຊິເຮັດຫຍັງກິນນີ້ແມ່? ເຮັດທອດໄຂ່. ນ້ອງບໍ່ບອກວ່າຊື້ປາໃຫ້ແລ້ວ ແຕ່ວ່າມີແນວກິນແຫຼະ. ຊີ້ກິນບໍ່? ວ່າຊີ້ກິນບໍ່? ພາກັນນັ່ງກິນສົ້ມກັບຂະໜົມທຸກຄົນນະ. ນ້ອງເພິ່ນກໍຍັງບໍ່ໄດ້ກິນເຂົ້າ ຫາກໍຕື່ນນອນ. ອ້າຍວ່າຕື່ນເຊົ້າ ອັນນັ້ນຕື່ນຊ້າແຫຼະ ນ້ອງເພິ່ນກໍຕື່ນຊ້າກວ່າບ່າວໄຊອີກ. ເປັນອ້າຍມາແຕ່ໄກນ້ອງ. ເພິ່ນຍັງບໍ່ທັນນະ. ຢ້ານ ຕອນແລກວ່ານັດກັນທ່ຽງ. ແບບແຕ່ນີ້ຫາເມືອງກໍບັກຫຼາຍໆກິໂລໜຶ່ງ. ໄກ ທາງກໍຍາກອີກເນາະ. ໃຄແຕ່ຝົນບໍ່ຕົກ ກັບຝົນຕົກເນາະ. ຄັນມັນແດດແນວນີ້ນະ ໃຄແດ່. ແມ່ນລະ. ເອົາ ທຸກຄົນ ບ່າວໄຊຊິປິດໄວ້ສ່ຳນີ້ທຸກຄົນ. ຖ້າຫາກມື້ໜ້າ ດຽວບ່າວໄຊຊິມາອັບເດດນ້ອງ ວິຖີຊີວິດນ້ອງຢູ່ໄຮ່ຢູ່ນາ. ແຕ່ວ່າມື້ນີ້ບ່າວໄຊຍັງຄາວຽກຢູ່ທຸກຄົນເອີຍ. ດຽວມື້ໜ້າຊິມາຫຼິ້ນນຳຢູ່ນາເດີ. ໄປເບິ່ງອັນນ່າ ເຈົ້າ ຍັງບໍ່ແລ້ວງ່າຍດອກເນາະ ດຳນານະ. ບໍ່ແລ້ວງ່າຍແລ້ວວະ ດຳນານະ. ຄັນມີນ້ຳກະວ່າທິດສອງທິດນີ້ນະ. ໂອ້ ຍັງດົນຢູ່. ດຳນ້ຳມັນເປັນໜ້າຝົນ. ໂດຍ ໂດຍ ໂດຍ. ອໍ ອ່ະ ທຸກຄົນ ຕ້ອງເອົາຂອງຝົນເດ້ ຝົນຕົກມາຈັ່ງໃດ. ດຽວບ່າວໄຊກໍຊິປິດໄວ້ສ່ຳນີ້. ດຽວມື້ໜ້າເຮົາຊິມາອັບເດດວິຖີຊີວິດນ້ອງໆ ໃຫ້ທຸກຄົນໄດ້ຊົມ. ຄລິບນີ້ບ່າວໄຊຂໍຕົວລາໄປກ່ອນ. ບາຍບາຍລະ ບາຍບາຍ. ຄລິບໜ້າພົບກັນໃໝ່.